ຢາກໄປຊົມພາບບັນຍາກາດຍາມຕອນແລງ. ໂອ້ ແລະຄອບຄົວທີ່ຄົນອາໄສຢູ່ກໍມີແຕ່ສີ່ຫ້າຄອບຄົວ ແຕ່. ເອົາ ສະບາຍດີທຸກຄົນ ເຮົາຢາກຈະເຂົ້າໄປໝູ່ບ້ານກາງປ່ານະທຸກຄົນ ຢາກໄປຊົມພາບບັນຍາກາດຍາມຕອນແລງນະທຸກຄົນ. ດຽວນີ້ກໍປະມານ 4 ໂມງນະ. ໝູ່ບ້ານນີ້ກ່ອນທີ່ຈະເຂົ້າໄປກໍຈະມີປະຕູທີ່ເຂົາເຈົ້າອັດໄວ້ນະ ເຂົາເຈົ້າເຮັດແບບນີ້ນະທຸກຄົນ ເຂົາເຈົ້າເຮັດຫຼັກໂຕນີ້ນະ ເພື່ອດຶງໂຕນີ້ຫັ້ນນະທຸກຄົນ. ແລະ ອັນກ່ອນທີ່ເຮົາຈະເຂົ້າໄປ ເຮົາກໍຕ້ອງເປີດປະຕູນີ້ກ່ອນ ແລະ ດຽວນີ້ເຮົາກໍຈະໃຫ້ລູກຊາຍຂອງເຮົາເປັນຜູ້ເປີດໃຫ້ນະ. ເຮົາຈະເຂົ້າປະຕູໂຕນີ້ນະ ຢ່າ ປໍເນາະ ໂອ້ ປໍ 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 ໄປເລີຍ ກລອດ ກລອດໄປເລີຍ ໂຕນີ້ ປໍໄປເລີຍ ປໍໄປເລີຍ ເອີ ແກ້ວກິນນະ ແກ້ວກິນນະ ເລືອກແກ້ວກິນນະ. ໂອເຄ ໝູ່ບ້ານນີ້ ຍາມພາບບັນຍາກາດຕອນແລງນີ້ນະທຸກຄົນ ກະຄົນກະບໍ່ຫຼາຍນະ ຄົນໜຸ່ມກະບໍ່ມີນະ ເດັກນ້ອຍກະປະມານ 10 ຄົນເທົ່ານັ້ນໃນໝູ່ບ້ານນີ້ໄດ໋ ຍາມຕອນແລງແບບນີ້ນະທຸກຄົນ. ແລະຄອບຄົວທີ່ຄົນອາໄສຢູ່ກໍມີແຕ່ສີ່ຫ້າຄອບຄົວ ແຕ່ໃກ້ນັ້ນກໍຈະເປັນເຮືອນຮ້າງ ແຕ່ບໍ່ໄດ້ໝາຍເຖິງທີ່ເຂົາເຈົ້າປະນະ ແຕ່ຍາມເຂົາເຈົ້າມີວຽກມີງານ ບໍ່ວ່າບຸນງະ ຫຼື ບຸນລະປືບ ຫຼືວ່າງານດອງອີ່ຫຍັງຕ່າງໆ ເຂົາເຈົ້າມາເຮັດວຽກຢູ່ນີ້ນະທຸກຄົນ. ເບິ່ງພາບບັນຍາກາດຍາມຕອນແລງນີ້ ເມກທ້ອງຟ້າກະແດງແບບນີ້ນະທຸກຄົນ ແລະສຽງລົບກວນໃນຍຸກສະໄໝນີ້ກະບໍ່ມີນະ ເພາະວ່າເປັນໝູ່ບ້ານດັ້ງເດີມ ເປັນໝູ່ບ້ານທີ່ງຽບສະຫງົບນະ ບໍ່ໄດ້ຍິນສຽງລົບກວນ ບໍ່ວ່າສຽງເພງອີ່ຫຍັງຕ່າງໆ. ສູ້ງານກັນອີກ ຢ່າ ສູ້ ມາ ຢ່າ ຢ່າເລີຍ ຢ່າເລີຍ ຢ່າວ່າ ເອົາ ຢ່າ ຕະເລີຍ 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 ຢ່າ ມາໄຂ່ປັນຈັນ ເອີ ຈົມໄມ່ຫຍັງ ເອົາມາ ເອົາມາ ເອົາມາຂະໜາດໃດ ເອົາມາຂະໜາດໃດ ຈັນ ເປັນແຢບ ເປັນແຢບອະ ສູ້ໜຶ່ງ ເອີ ເບິ່ງ ໜຶ່ງ ໜຶ່ງ ມາເລີຍຂະໜາດ ໜຶ່ງ ແງໄກ່ ເອົາບ່ອນນັ້ນ ຕົວມາແນະໄງ ຍັງລູກ ຍັງລູກ ໂອ້ ເດັກນ້ອຍກະບໍ່ຫຼາຍນະທຸກຄົນ ກະປະມານ 10 ຄົນ ແຕ່ວ່າບາງຄົນເຂົາເຈົ້າໜີນະ ເພາະວ່າເຂົາເຈົ້າຢ້ານນະທຸກຄົນ ເບິ່ງເຂົາເຈົ້າຫຼິ້ນ ຍາມຕອນແລງນີ້ເຮົາບໍ່ໄດ້ຍິນສຽງຫຍັງນະທຸກຄົນ ແຕ່ໄດ້ຍິນສຽງເດັກນ້ອຍເຂົາເຈົ້າອັນຫຼິ້ນເກມແບບນີ້ນະ ຕາມພາສາຂອງເດັກນ້ອຍນະທຸກຄົນ. ເຮືອນນີ້ກໍຈະເປັນເຮືອນຮ້າງ ບໍ່ມີຄົນອາໄສ ແຕ່ຈະເປັນເຮືອນທີ່ຍັງອັນມີຄຸນຄ່າຢູ່ ກໍເພາະວ່າເຂົາເຈົ້າຈະເອົາໄວ້ອັນນັ້ນ ຜີຢູ່ນີ້ນະ ແບບວ່າເວລາເຂົາເຈົ້າມາໄຫວ້ອີ່ຫຍັງ ເຂົາເຈົ້າຈະມາໄຫວ້ຢູ່ນີ້ ບໍ່ວ່າມີວຽກບຸນງະບຸນລະປືບອີ່ຫຍັງຕ່າງໆ ເຂົາເຈົ້າມາຂຶ້ນມາໄຫວ້ຢູ່ນີ້ ມາເຮັດຢູ່ນີ້ນະ. ຕອນແຕ່ກີ້ຫັ້ນ ເຮືອນນີ້ກໍຈະເປັນເຮືອນຫຼັງຍາວ ແລະມີຫຼາຍຄອບຄົວທີ່ອາໄສຢູ່ຕາມອັນນັ້ນ ເຊື້ອສາຍ ຕາມເຊື້ອສາຍຂອງໃຜມັນນະ. ມີຫຼາຍຄອບຄົວທີ່ເຂົາເຈົ້າອາໄສຢູ່ຕາມຕະກູນຂອງເຂົາເຈົ້າຫັ້ນນະ. ສະແດງວ່າອັນນັ້ນ ປ່ອງຢ້ຽມໜຶ່ງນີ້ຄອບຄົວໜຶ່ງ ແລະ ປ່ອງຢ້ຽມສອງຄອບຄົວສອງ ຄອບຄົວສາມ ແລະ ສາມສີ່ຄອບຄົວ ປະມານຫ້າຄອບຄົວ ແຕ່ເຂົາເຈົ້າມ້າງຫັ້ນ ຈົນຮອດອັນນັ້ນ ຫຼັກສວນພຸ້ນນະທຸກຄົນ. ເຮືອນນີ້ໄດ໋. ໂອ້ໂຫ ເຫັນບໍ່ ເຂົາເຈົ້າເອົາໄວ້ອັນຟືນຢູ່ຕາມຕາລາງເຮືອນ ເພາະວ່າເວລາອັນຝົນຕົກນີ້ ສະດວກສະບາຍທີ່ອັນເຂົາເຈົ້າຈະເອົາຟືນນີ້ມາໃຊ້ມາດັງຫັ້ນນະທຸກຄົນ ຕາມຄອບຄົວນະ. ໂອ້ Bánh xoăn. Ờ, bánh xoăn. Ừ. Đúng không? Ừ. Thôi, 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 được, ok, kênh ta clip sang. Kênh ta clip sang. Ama, ama ta. Ama bon rpai. Ama bon. Rpai kerjuok. Đung, đung, đung rang ke. Na, ơi me at ui ba. ໂອ້ ເປັນເຮືອນທີ່ເຮົາ ອັນນັ້ນອູ້ເຕັນເນາະ. ໂອ້ ທຸກຄົນ ນີ້ ເປັນເຮືອນທີ່ເຂົາປະສູດ ເຂົາປະສູດລູກຢູ່ນີ້ນະທຸກຄົນ. ຄົນທີ່ເກີດລູກໃໝ່ກໍເຂົາເຈົ້າເຮັດເຮືອນແບບນີ້ນະທຸກຄົນ ເຂົາຈະເຮັດໄວ້ແບບນີ້ນະ ຕາມຊົນນະບົດກໍເປັນແບບນີ້ແຫຼະ ເປັນເຮືອນທີ່ເຂົາເຈົ້າປະສູດລູກແບບນີ້. ງຽບອີ່ຫຼີນະ ເພາະວ່າບໍ່ມີຄົນ. ເວລາອັນຕອນແລງນີ້ ຄົນໜຸ່ມຄົນສາວ ເຂົາເຈົ້າອອກໄປຫຼິ້ນຢູ່ນອກ ເຫຼືອແຕ່ອັນນັ້ນຄົນເຖົ້ານະ ເຂົາເຈົ້າຍັງຢູ່ນີ້ໄດ໋ ແຕ່ວ່າກາຍນັ້ນເຂົາເຈົ້າກໍອອກໄປຫຼິ້ນຢູ່ນອກ ເພາະວ່າຢູ່ນີ້ມັນບໍ່ມີໄຟຟ້າເດ້ທຸກຄົນ ແລະບໍ່ມີສັນຍານອິນເຕີເນັດຫັ້ນນະ ກໍເລີຍອັນບາງຄົນທີ່ມີໂທລະສັບ ເຂົາເຈົ້າກໍອອກໄປສາກຢູ່ນອກຫັ້ນ ເພາະວ່າຢູ່ນອກຫັ້ນຈະມີໄຟຟ້າ ແລະບາງຄົນກໍເຂົາເຈົ້າອອກໄປຫຼິ້ນອິນເຕີເນັດຢູ່ນອກຕາມທີ່ຈຸດທີ່ມີນະ. ແຕ່ສຳລັບອັນນັ້ນ ຄົນເຖົ້າຄົນແກ່ອາວຸໂສຫຍັງຕ່າງໆ ເຂົາເຈົ້າກໍຍັງຢູ່ນີ້ນະ ບໍ່ໄດ້ອອກໄປໃສນະທຸກຄົນ. ເບິ່ງ ໂອ້ ໃກ້ຢາກຄ່ຳມືດແລ້ວທຸກຄົນເອີຍ ບໍ່ມີ ເຮົາກໍຢາກກັບແລ້ວ ໃກ້ຢາກຄ່ຳມືດແລ້ວທຸກຄົນເອີຍ ດຽວນີ້ເຮົາກໍຢາກກັບແລ້ວເດ້. ເພາະວ່າຟາກເບື້ອງນັ້ນເຂົາຈະເປັນຈຸດທີ່ເຂົາເຈົ້າຝັງຄົນຕາຍນະ ເຂົາບໍ່ໄດ້ອັນມີອັນຈຸດທີ່ສວຍງາມທີ່ເຂົາເຈົ້າຝັງຄົນຕາຍນະ ເຂົາເຈົ້າໄປໄວ້ຢູ່ປ່າຊ້າຫັ້ນນະທຸກຄົນ. ມັນໃກ້ໝູ່ບ້ານແຫຼະທຸກຄົນ. ຍາມມັນກາງຄືນນີ້ ຖ້າຄົນຕາຍໃໝ່ນີ້ ຢູ່ຈຸດນີ້ກະເປັນຈຸດທີ່ງຽບເຫງົາ ຄົນທີ່ອັນຢ້ານຈະບໍ່ໄປຢູ່ແບບນັ້ນນະ. ແຕ່ວ່າຍາມທີ່ບໍ່ມີຄົນຕາຍນີ້ກະມັນເລື່ອງທຳມະດາແບບນີ້ແຫຼະ. ນີ້ກໍຈະເປັນຫ້ອງນ້ຳເດ້ ຫ້ອງນ້ຳໃນຊົນນະບົດກໍປະມານນີ້ເດ້. ຖ້າພາສາເຮົາເອີ້ນວ່າຮູສີນະ ນີ້ກໍຈະເປັນຫ້ອງນ້ຳ ຫຼືວ່າວິດຖ່າຍນະທຸກຄົນ. ກໍຊົນນະບົດກໍເປັນແບບນີ້ ບໍ່ໄດ້ມີປູນກໍ່ຫຍັງຕ່າງໆ ມີແຕ່ເຮັດແບບນີ້ໄວ້ ແລ້ວເອົາຜ້າບາດບັງໄວ້ນະ ເວລາເຮົາໄປໃຊ້ມັນສະດວກສະບາຍ. ນີ້ກອກນ້ຳ ກອກນ້ຳລິນ ແຕ່ວ່າຂາດນ້ຳແລ້ວນະ ຂາດແລ້ວນ້ຳເນາະທຸກຄົນ. ບໍ່ມີນ້ຳໃຊ້ ບໍ່ມີນ້ຳອາບແລ້ວເດ້ ໝູ່ບ້ານນີ້ນະ. ຕາມທີ່ເຮົາອັນເລາະເບິ່ງອັນໃນລອບໝູ່ບ້ານນີ້ກໍບໍ່ມີນ້ຳເດ້ທຸກຄົນ ແຕ່ວ່ານ້ຳຂອງເຂົາເຈົ້າ ເຂົາເຈົ້າຈະໄປເອົາຢູ່ຫ້ວຍນະ ຢູ່ຫ້ວຍຟາກເບື້ອງນັ້ນຫັ້ນນະ. ກະມັນບໍ່ໄກປານໃດ ກະປະມານ 300 ແມັດ ຮອດຫ້ວຍທີ່ເຂົາເຈົ້າໄປເອົານ້ຳນະ. ແຕ່ວ່າອາບກໍຢູ່ໃນຫັ້ນແຫຼະ ນ້ຳໃຊ້ນ້ຳກິນກໍຢູ່ໃນຫັ້ນນະທຸກຄົນ. ຮະ Thôi, xin ơn Giang. Cảm ơn. Cảm ơn, cảm ơn. ເພິ່ນຊວນໃຫ້ກິນເຂົ້າ. Cảm ơn hai anh phụ ít trò cái này hành trò. ນີ້ Bánh xoăn ນະ. Bánh xoăn. Bánh. Ima mui ku nan tha nam an ta ba. Bu yuan po mui pano yua po chot noh ta aleng ke ta mui lan man. Tă mơ̆? Kơ tă kơlong, nŭ mơ̆ ngai săn ha. Kŭ mă? Kŭ bơ đô. Ăn tong. Ăn mai pô bơ mă đăng ký bơ. Bơ mă leh, bơ leh wai mă ngai bơ ngai. Kơ ngai tu tă pô mă ale ăn tu mă nă mui bơ, dia nă bơ bơ. Tơ ran. Kơ mă tơ lan măn nă. Bơ bơ bơ, ăn lăng kơ bơ. Chuam kơ kŭ đăng ký bơ. Kơ băng thơ năm tăng ca bơ mă chang ngai lăng. Kơ tăng ca kơ leh mă khăn tăng ca. Kơ tăng ca mă then tăng ca bơ, năm tăng ca bơ. Chang ngai, mă mơ̆ ngai săn hai bơ. Năm leh mă cha to, nă ngai yua thiêu hai kơ. Khăn tăng ca kơ then ta, phe tăng ca kơ bơ then chi cha. Kơ. Khăn leh kơ cha to. Cha to kơ. Năm mă tong được bơ, kơ păn. Parno, mă hai yơ, yua nă than ăn pô, tơmuh kơ tơ đô bơ. Kơ mă tu kơ. Kơ mă leh chăm tơi, kơ leh bơ leh bơ nă. Kơ mă điên mă năm ăn tong pô bơ. Kơ bi kơ điên mă kơ lơ ngă prăk leh hơi bôn điên nê kơ. Ok, ok. Kơ mă năm pô bơ kơ păn kơ bơ yol mă tơ mă kơ am đơn nô inter leh he akai bơ. Mă kơ păn mă hai yơ bơ kơ char tê. Parno, parno ngan tơ nô. Ngan tơ nô bơ mă hai yơ mă. Ya ngan kơ ăn chô tơ đô ngan akan. Parno leh bôn mă tơ leh mă tơng kơ bơ kơ leh mă tơng kơ bơ. 11 mông mă kơ pô lăng tu tê bơ. Khai ngang ngô bơ kơ pô inter ngai kơ bơ pô chốt năng sư bơ. Kơ sa măk kơ bơ. Bơ leh bơ pô tă lăng việc kơ kơ. Bơ pô khăn lăng ngai mă kăn mă ngai yon chi cha lăng i mă mă i mă mơ nê bơ lư wai kơ bơ. Ok, ok. Bơ tanya akan parno tơ nă. Men tơ nă. Bơ năm mui bơ yua bơ kơ păn nă kơ pô ak leh. Ok. ເຮົາເວົ້າລົມກັນເລື່ອງຢາກທຳງານນະທຸກຄົນ ຢູ່ອັນລານມັນ ຢູ່ໃນເມືອງສະໝວຍຫັ້ນ ມື້ໜຶ່ງ 150,000 ກິນເຮົາເອງໄດ້. ແຕ່ຖ້າສົມມຸດວ່າເຮົາເຮັດງານໂອນຳ ໂອທີ ກະຄ່າໂອທີຫັ້ນເປັນຄ່າອາຫານໃຫ້ແກ່ເຮົາ ກໍເລີຍຫັ້ນຈະມີອາຫານການກິນທີ່ເຂົາເຈົ້າໃຫ້ນະ. ແຕ່ວ່າຖ້າເຮົາບໍ່ໄດ້ເຮັດໂອທີນີ້ ແມ່ນອາຫານຂອງເຮົາ ທຸກຢ່າງຂອງເຮົານະ ຢູ່ໃນ 150,000 ນັ້ນເລີຍນະທຸກຄົນ. ໂອເຄ. ເວລາກາງຄືນນີ້ ເຂົາເຈົ້າບໍ່ມີໄຟຟ້າ ເຂົາເຈົ້າໃຊ້ ບາງຄອບຄົວກະເຂົາເຈົ້າໃຊ້ແຜ່ນໂຊລາເຊວນີ້ນະທຸກຄົນ ໄຟແສງໂຊລາເຊວ. ແຕ່ວ່າບາງຄອບຄົວທີ່ບໍ່ມີນະ ແຕ່ວ່າໄຟແສງໂຊລາເຊວໂຕນີ້ກໍຈະເປັນລຸ້ນນ້ອຍນະທຸກຄົນ. ນີ້ບາງຄອບຄົວໄດ໋ ຢູ່ໃນໝູ່ບ້ານລຶກລັບແບບນີ້ກໍເປັນແບບນີ້ແຫຼະທຸກຄົນເອີຍ. ໂອ້ ເອົາ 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 ເປັນໄງວະ? ນີ້ ເຫັນບໍ່? ເພື່ອສະຫວ່າງໃນການເຮັດວຽກງານທຳນະທຸກຄົນ. ນີ້ ໂອເຄ. ເອົາ ທຸກຄົນ ມີແຕ່ສ່ຳນີ້ແຫຼະທຸກຄົນ. ເຮົາຢາກພາທຸກຄົນກະໄດ້ເບິ່ງໄດ້ຊົມເດີ. ເຮົາກະຢາກກັບບ້ານກ່ອນນະ. ເຮົາກະເປົ້າໝາຍກະໄປເອົາເຂົ້າໂຕນີ້ແຫຼະທຸກຄົນເອີຍ. ໄປເອົາເຂົ້າໄດ໋ ເພາະວ່າເອື້ອຍເພິ່ນໃຫ້ນະ ສອງເປົາ ສອງເປົາ ອັນນີ້ນະທຸກຄົນເອີຍ. ເບິ່ງເຂົ້າຂອງເພິ່ນກັນນີ້ ມັນມີຫຼາຍເມັດ ໂຕມັນລີບນະທຸກຄົນ. ເມັດໂຕມັນຕຶງກະມັນບໍ່ຄ່ອຍມີປານໃດນະ ເພາະວ່າໂຕມັນລີບຫຼາຍກວ່າໂຕມັນຕຶງນະທຸກຄົນ. ນີ້ ໂອເຄ ກັບກ່ອນ. ຝາກພີ່ນ້ອງໄປສ່ຳນີ້ເດີ. ຢ່າລືມກົດໄລກົດແຊ ແລະກົດຕິດຕາມແດ່ເດີ.